ບອກວ່າອົກຫັກນີ້ກ່ອນຮັກບໍ່ເປັນ. ແລ້ວອັນນີ້ເຊື່ອວ່າການອົກຫັກເຮັດໃຫ້ເຮົາຮັກເກັ່ງຂຶ້ນ. ອຸ້ຍ ເອີຍ ນະ ໄດ້ແຄບຊັນຫຼາຍເທື່ອເດ້ມື້ນີ້. ອົກຫັກເປັນບົດຮຽນໃຊ່ປະ? ແມ່ນ ເຮັດໃຫ້ເຮົາຮັກເກັ່ງຂຶ້ນແນວໃດເນາະ ກໍຄືວ່າ ຖ້າຫຼັງຈາກທີ່ຜ່ານມາແລ້ວ ແລ້ວເຮົາກັບໄປວິເຄາະມັນຄືນແບບທີ່ຊື່ຕົງ ແບບທີ່ຍອມຮັບນຳວ່າ ໃນຄວາມສຳພັນຄັ້ງນັ້ນ ກູກໍບໍ່ໄດ້ເຮັດຖືກທັງເບິດຫັ້ນນະ. ກໍແມ່ນ. ຍົກຕົວຢ່າງທີ່ເຮົາບອກວ່າ ເຮີ້ຍ ເຮົາຄາດຫວັງເກີນໄປ. ເອີຍ ໃນຄວາມສຳພັນບາງທີຂ້ອຍບໍ່ໄດ້ຮັກຄົນເກົ່າໃນແບບທີ່ລາວເປັນ ແຕ່ຂ້ອຍຮັກພາບໃນຫົວທີ່ຂ້ອຍສ້າງຂຶ້ນມາຂອງລາວບໍ ອີ່ຫຍັງແບບນີ້ ຍົກຕົວຢ່າງ. ຄືຖ້າເຮົາກັບໄປວິເຄາະແບບກົງໄປກົງມາ ເຮົາຈະເຫັນວ່າ ເຮົາເອງກໍເຮັດຕົວນີ້ຜິດພາດເນາະ ໃນຄວາມສຳພັນນັ້ນ. ແລ້ວມັນກໍເຮັດໃຫ້ເຮົາເຫັນໄດ້ຊັດຂຶ້ນວ່າ ເຮົາມັກຫຍັງ ບໍ່ມັກຫຍັງໃນຄວາມສຳພັນຂອງຕົວເກົ່າຂອງເຮົາ ແລ້ວຊິເຮັດໃຫ້ເຮົາຊັດເຈນຂຶ້ນໃນການເລືອກທີ່ຈະຮັກຄັ້ງຕໍ່ໄປ. ອຸ້ຍ ອິດສາຄົນຕໍ່ໄປເນາະ ໄດ້ຄົນທີ່ແບບວ່າແບບ ພ້ອມແລ້ວນະ. ອັນນີ້ມັນເປັນການບອກບໍ ຫຼືວ່າຈັ່ງໃດ?